ກາບສະບາຍດີເດີແມ່ FC ເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງອີກແລ້ວເນາະ ພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ກະທາງນ້ອງທົງກະໄປຊື້ເຄື່ອງຂອງມາໃຫ້ທາງນ້ອງລິນກັບທາງແມ່ເນາະ. ໂອ້ ຕອນນີ້ກະທາງແມ່ເພິ່ນກະມາແລ້ວເນາະ ພໍ່ແມ່ພີ່ນ້ອງ. ພໍດີຊື້ຫຼາຍຢ່າງຢູ່ເນາະ ມີແມ່ໃຈດີເພິ່ນຝາກເງິນມາໃຫ້ຊື້ເຄື່ອງຫຼາຍຢ່າງເນາະ. ແມ່ນ ແລ້ວກໍແນວຕາກເຄື່ອງຂອງນ້ອງລິນເນາະ. ອ່ະ ແມ່ນ ສະບາຍດີເດີແມ່ FC ເບິດສູ່ຜູ້ສູ່ຄົນ. ນ້ອງວັນດີ ສະບາຍດີແດ່. ສະບາຍດີ. ໂອ້ ນ້ອງວັນດີກໍມານຳ. ສະບາຍດີເດີແມ່. ໂອ້ ເອົາ ອັນນີ້ເກີບເອົາມາໃຫ້ນ້ອງລະນ້ອຍ. ເກີບທີ່ຊື້ມາຍັງບໍ່ໄດ້ໄປໃຫ້ນ້ອງລະນ້ອຍເພິ່ນ. ໃສ່ມີ ນ້ອງລິນເພິ່ນນີ້ ນ້ອງລິນ ໃສ່ມີຫຍັງແດ່? ມີເຂົ້າ ແລ້ວກໍມີຂະໜົມ ແລ້ວກໍມີກາງຕາກເຄື່ອງ ແລ້ວກໍມີອັນນ່າ ແນວເຊັດຂຶ້ນຫົວຄັນໄດເດ້ໂທ. ແມ່ນ ອັນນີ້ແນວຕາກເຄື່ອງນ້ອງລິນເນາະ. ອັນນີ້ແນວຕາກເຄື່ອງນ້ອງລິນເພິ່ນເນາະ. ແມ່ນ ດຽວເອົາອອກມາກາງໃຫ້ເພິ່ນເບິ່ງກ່ອນບໍ່ ອັນໜຶ່ງ. ໂດຍ ໄປແລ້ວ ເອົາແນວມາ ອັນນັ້ນດູ ນີ້ ເບິ່ງ ນີ້ ຈີກເອົາແຫຼະ ອັນນີ້ຈະໄດ້ບໍ່? ໃຫ້ອ້າຍຈະຈີກເອົາກໍໄດ້ ໄອ້ໂທງເພິ່ນກໍຊິເອົາອອກມາກາງເບິ່ງເນາະ. ດຽວມື້ອື່ນເນາະ ທາງແມ່ເພິ່ນຊິມາເສຍຫຍ້າ ບໍ່ແມ່ນມື້ອື່ນເນາະ ມື້ນີ້ບໍ່ວ່າງ ມື້ນີ້ ເຈົ້າ ເພາະວ່າແມ່ ນ້ອຍກໍຢູ່ຜູ້ດຽວຢູ່ພຸ້ນ ເພິ່ນກໍຢ້ານ. ເອົາຊະ ຢູ່ສອງຄົນກັບນ້ອງພິມພອຍບໍ່? ຍັງຄືຢູ່ເທິງແມ່ເຂົາຢ້ານຢູ່ ໃຫ້ຢາກມານຳແມ່ ເຂົາຈະມານຳແຖວນີ້ລະບໍ່? ມັນບໍ່ໝົດກັນ ແມ່ນໄປຄາວດຽວກໍມາ ບໍ່ຢູ່ເຫິງດອກ ເຂົາຍັງໄດ້ຢູ່ຫັ້ນດອກ. ຫາມີດມາດູ. ອັນນີ້ເດ້ ມີດໄປໃສເດ້? ອັນນັ້ນບໍ່ມີດນະ ອັນນັ້ນມີດນະ. ມີດເລ່ນເລີຍ ມີດເນາະ ມີດຕະລະບິດ. ແກະເບິ່ງເລີຍເນາະ ຄືເກົ່າ ເຮົາຕ້ອງຫາມີດມາ. ຄືນ້ອງລິນຍ່າງວ່າມີດຢູ່ຕຽງຢູ່ກໍໄດ້. ໃຊ່ແລ້ວ ຄືນ້ຳ ເອົາຢາ ຮະ ຂອງເຂົາບໍ່ນ້ຳນັ້ນນະ. ຮະ ຂອງລຸງລອຍ ຂອງເຂົາ ເອົາເດີ ໃຫ້ອ້າຍໂທງເອົາອອກມາກາງເບິ່ງເນາະ ໃຫ້ແມ່ FC ເບິ່ງເນາະ ວ່າແນວຕາກເຄື່ອງຊິເປັນຈັ່ງໃດ. ອຸ ກໍຊິພາກັນເອົາຕູ້ເສື້ອຜ້າອອກມາປະໄວ້ຢູ່ນອກເນາະ. ປ້າ ຄັກແທ້ ມັນພັບໄດ້ເນາະ ຂອງນ້ອງນີ້ ປ້າ ພັບໄດ້ເນາະ. ເປັນໄດ້ນີ້ ຮະ ນີ້ ໂອ້ ກິນໝໍ້ນ້ຳ ນີ້ ປ້າ ຄັກດີເຮີ ໝົດແລ້ວ ໄດ້ຢູ່ເດີ. ແລ້ວເພິ່ນອີຫຍັງມັນ ຮະ ແນວເກາະເຄື່ອງ ແມ່ນຮະ ແນວເກາະເຄື່ອງກໍມີນະ. ເດ້ນີ້ແນວເກາະ ນີ້ເລີຍເນາະ ເປັນແບບນີ້ເນາະ ກໍພໍໄດ້ເນາະ ສ່ຳນີ້. ໂອ້ ອ້າຍໂທງເພິ່ນກໍເກາະອັນນັ້ນໃສ່ເນາະ ຊື້ມາຮຽບຮ້ອຍ ເຮັດໃສ່ໃຫ້ນ້ອງລິນເພິ່ນເລີຍນີ້. ຮະ ໃສ່ໃຫ້ນ້ອງລິນເລີຍ. ປາໂທ້ ອ້າຍໂທງໃສ່ໃຫ້ນ້ອງລິນເລີຍເນາະ ໃຫ້ນ້ອງລິນເພິ່ນເອົາເຂົ້າຫ້ອງເນາະ ເຂົ້າໄປໃສ່ເສື້ອຜ້າເພິ່ນນັ້ນແຫຼະ. ໂອ້ ຄັກເລີຍລະເປັນ ໂອ້ ອ້າຍໂທງເພິ່ນຊື້ໃສ່ເນາະ. ອັນນີ້ຊິໄດ້ຊິລືມ. ເອົາໂລດ ເອົາໄປໃຫ້ນ້ອງລະໜ້ອຍ. ລອງໃສ່ເບິ່ງ ມັນດີນະ ໃສ່ໄດ້ບໍ່? ບໍ່ໄດ້ ມັນໃຫຍ່ ໃສ່ລອງເບິ່ງແລ້ວ ຕ້ອງນ້ອງລະໜ້ອຍພຸ້ນເນາະແມ່ ຈັ່ງໄດ້. ໂອ້ ໃຫ້ໂທງເພິ່ນໃສ່ລອງເບິ່ງເນາະ. ແມ່ເພິ່ນກະພ້າວເມືອແດ່ ເພາະວ່ານ້ອງຢູ່ເຮືອນສອງຄົນ ຂ້າໄປເຮັດວຽກຢູ່ເຮືອນພ້ອມເນາະ. ແມ່ນ. ໂອ້ ເອົາໃສ່ໃຫ້ນ້ອງລິນເລີຍບໍ່ ອ້າຍໂທງຫັ້ນນະ? ແມ່ນ. ຄືບໍ່ມາໃສ່ຂ້າງນີ້ນຳແດ່? ກໍໃສ່ຂ້າງນີ້ກ່ອນ. ປາໂທ້ ຕາກໄດ້ຫຼາຍແທ້ນີ້ນ້ອງລິນ. ພໍ ພໍດີເປະເລີຍເນາະ ເອົາເຂົ້າຫ້ອງ ມັນເລິກກວ່າ ເນາະ ຂ້າງດຽວກໍ ເອົາຂ້າງດຽວກໍໄດ້ ແຄ່ຂ້າງດຽວກໍໄດ້ ໃສ່ມັນກໍໄດ້ ໃສ່ຂ້າງດຽວກ່ອນເນາະ ປ້າ ຂ້າງດຽວກໍຕາກໄດ້ຫຼາຍເຕີບເນາະ ເພາະວ່າເພິ່ນໃຫ້ແນວອັນນີ້ມານຳ ແນວເກາະໃສ່ມານຳ. ນ້ອງວັນດີກໍມານຳແມ່ ສ່ວນນ້ອງຫຼ້ານ້ອຍກັບນ້ອງພິງໂທຢູ່ເຮືອນເນາະ. ໃສ່ລະເຄື່ອງທີ່ຫາໃສ່ເອົານະ. ໂດຍ ບາດນີ້ເນາະ ກະມີຂະໜົມພ້ອມເນາະ ໃຫ້ນ້ອງວັນດີກັບນ້ອງໆເພິ່ນນັ້ນແຫຼະ ແບ່ງກັນນັ້ນແຫຼະ. ແມ່ນ ແບ່ງໃຫ້ນ້ອງນິດນຳ. ແມ່ນ ໃສ່ແລ້ວ ອັນຢາງຮັດຜົມນ້ອງເດ້. ມື້ນີ້ບໍ່ ມີໃສ ຫຼືວ່າເອົາອອກແລ້ວບໍ່ ຢາງຜົມນະ ຄືວ່າເຂົາເຫັນຢູ່ນີ້ແຫຼະ ທີ່ນີ້ໃນໂທ ຫຼືວ່າ ກະຕ່າເຄັ່ງນ້ອຍໄດ້ໄປໃສ? ຢູ່ໃນກະຕ່າເຄັ່ງນ້ອຍ ເອົາເດີ ແມ່ນ ຂາດຫົວນ້ອງຍິມເດີ. ໂຕກໍຈະໄດ້ຢູ່ກະຕ່ານີ້ ກໍຊື່ໄດ້ 25. ເອົາໃຫ້ ໄປມັດໃຫ້ຜົມໃຫ້ເດັກໆເນາະ. ແມ່ນ. ມື້ອື່ນທາງແມ່ເພິ່ນຊິມາເສຍຫຍ້າບໍ່? ຖາມແມ່ເພິ່ນເດີ. ມື້ອື່ນແມ່ເພິ່ນຊິມາເສຍຫຍ້າເນາະ ທາງແມ່ເພິ່ນກໍໄດ້ເຂົ້າ 20 ໂລເນາະ ແມ່ນະ ແມ່ນ 10 ໂລ ວ່າແລ້ວທາງນ້ອງສາ ເຂົ້າ 10 ໂລເນາະ. ໂອ້ຍ ທາງນ້ອງສາກໍເວົ້າຜິດແຫຼະ ເມົາແດດເນາະ ເຂົ້າ 10 ໂລ. ນ້ອງລິນກໍໄດ້ນີ້ ກະຕ່າໃສ່ເຄື່ອງ ແລ້ວກໍມີກາງ ແລ້ວກໍມີແນວຕາກຜ້າເນາະ ນ້ອງລິນເພິ່ນ. ແມ່ນ. ແມ່ເພິ່ນກໍໄດ້ເຂົ້າເມືອກິນ ເພິ່ນວ່າເຂົ້າໃກ້ຊິເບິດແລ້ວມື້ວານນີ້ ກໍເລີຍມີແມ່ໃຈດີເພິ່ນຝາກເງິນມາໃຫ້ເນາະ ໄອ້ໂທ. ແມ່ນ. ໃຫ້ໄປຊື້ອັນນີ້ແຫຼະ ແລ້ວກໍເງິນກໍຍັງເຫຼືອຢູ່ ໃຫ້ປັນກັນກັບນ້ອງລິນເພິ່ນວ່າ. ທາງນ້ອງສາກໍຊິເອົາໃຫ້ແມ່ເພິ່ນເລີຍເນາະ ແມ່ເພິ່ນພາເມືອ ໃຫ້ແມ່ເພິ່ນ ຂອງແມ່ເພິ່ນນີ້ເນາະ ແມ່ເພິ່ນ ໃຫ້ທາງແມ່ເພິ່ນອັນ 200,000 ເງິນເຫຼືອຊື້ເຂົ້ານີ້ແຫຼະ. ແຕ່ ແມ່ນ. ນ້ອງລິນ 200,000 ອັນນີ້ເນາະ. ໂອ້ ນ້ອງວັນດີເດ້ ຊິໄດ້ຫຍັງນ້ອງວັນດີນະ? ໄດ້ຂະໜົມນ້ອງວັນດີນະ ໄດ້ຂະໜົມສອງສົບ. ແມ່ນ. ມັນກໍວ່າຢ້ານຊື້ໃສ່ລໍອັນນັ້ນຍັງກິ່ງໜຶ່ງ ຊື້ໃສ່ລໍ. ກໍ ຢ້ານມັນຊຸກນ້ຳຊຸກຫຍັງບໍ່ໄດ້ ຊຸກພື້ນຊຸກຫຍັງຫັ້ນເດ້ ມັນຕີນແປມັນຊຸກບໍ່ໄດ້. ແລ້ວພື້ນໄປຕັດຢູ່ບໍ່ມື້ນີ້? ມື້ນີ້ມັນບໍ່ໄດ້ໄປຊ້ຳ ມື້ອື່ນພຸ້ນແຫຼະ. ເອົ້າ ກໍໄດ້ວ່າມື້ອື່ນຊິມາເສຍຫຍ້າ ຍັງຊິໄປມື້ອື່ນຢູ່ວ່າຊະ. ໄປຕັດຟືນກ່ອນກໍໄດ້ ແລ້ວກໍມາເສຍຫຍ້າກ່ອນກໍໄດ້ ຫຼືວ່າໄປຕັດຟືນກ່ອນກໍໄດ້ ຕອນ ກໍແລ້ວແຕ່ແມ່ ຕອນແລງໆຈັ່ງມາ ແດດບົດໆຈັກໜ່ອຍ ແບບພໍໃຫ້ມັນແດດບໍ່ແຮງຫັ້ນນະ. ແມ່ນ. ມາແດດແຮງຫຼາຍກໍ ມັນກໍຮ້ອນ ກໍໃຫ້ແດດບົດໆ ແລ້ວກໍມາ ແລ້ວເຮົາກໍຫາເຮັດແນວອື່ນຖ້າ. ຊິກິນບໍ່ນ້ອງວະດີ? ແກກິນນະ ກໍໃຫ້ແມ່ ຂອບບຸນຂອບຄຸນທາງແມ່ເພິ່ນເນາະ. ແມ່ນ. ທາງແມ່ໃຈດີເພິ່ນ. ເອົາ ຂອບບຸນຂອບຄຸນເລີຍແມ່. ໃຫ້ແມ່ເພິ່ນຂອບຄຸນ. ແມ່ຫຍັງລະ? ແມ່ໃຈດີ. ແມ່ໃຈດີ. ຂອບບຸນຂອບຄຸນເດີ ທີ່ແມ່ໃຈດີຊື້ເຂົ້າໃຫ້ກັບມັນ ຂະໜົມນ້ອງໆ ກັບມັນເຂົ້າກັບມັນ 200,000 ກໍຂໍໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ສາທຸ. ນ້ອງລິນເດ້ ອວຍພອນໃຫ້ແມ່ເພິ່ນແດ່ ທາງແມ່ໃຈດີ. ກໍຂໍໃຫ້ແມ່ໃຈດີຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ສາທຸ. ເອົາ ທາງນ້ອງສາກໍກາບຂອບຄຸນຂອບຄຸນທາງແມ່ຫຼາຍໆເດີ ທີ່ເຊື່ອໃຈທາງນ້ອງສາເນາະ ທີ່ຝາກເງິນມາໃຫ້ ອັນນີ້ ຊື້ຂອງໃຫ້ແມ່ ແລ້ວກະໃຫ້ນ້ອງເນາະ ກໍຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ເດີນທາງໄປໃສມາໃສກໍຂໍໃຫ້ແມ່ເພິ່ນປອດໄພ ໃຫ້ຈະເລີນໃນໜ້າທີ່ການງານເດີ ສາທຸ. ໂດຍ ເອົາ ມາບັດນີ້ ວ່າຈັ່ງໃດກັບອັນນີ້ເຮົາບັດນີ້ ປັກສຽບອີ່ຫຍັງເຮົາເນາະ. ແມ່ນ ເຮົາກໍຊິເອົາຕູ້ຊັກຜ້າອອກມາໄວ້ນອກເນາະ. ແມ່ນ. ກໍຊິຕໍ່ສາຍໄຟອອກມາ. ດຽວຊິເອີ້ນໝູ່ຊ່ອຍນຳ ໝູ່ມາຫຼິ້ນນຳ ພໍ່ແມ່ພີ່ນ້ອງ ເພາະວ່າຕອນແລກກະຕອນນ້ອງທົງຄອດລູກ ພັດນ້ອງທົງບັດເມືອບ້ານພຸ້ນ ໝູ່ກໍເລີຍບໍ່ໄດ້ມາຫຼິ້ນນຳຊ້ຳ ເພາະວ່າຢູ່ໄກເນາະ ເພິ່ນເລີຍມາຫຼິ້ນນຳມື້ນີ້ ພໍ່ແມ່ພີ່ນ້ອງ. ໂອ້ຍ ເອົາ ເມືອປ້າກ່ອນເດີ ພໍ່ແມ່ພີ່ນ້ອງ ມື້ໜ້າມື້ອື່ນມາໃໝ່. ໂອເຄ ຕາມພຸ້ນ ທາງອ້າຍທົງເພິ່ນກະເອົາບອກຮອງ ເອົາຕູ້ຊັກຜ້າອອກມາເນາະ. ບໍ່ເຂົ້າຈຳຜ້າຫຼາຍ. ພໍແລ້ວທົງ. ປະມານນີ້ແຫຼະ. ເອົາບລັອກໄປຮອງເນາະ. ເອົາສີກ່ອນບໍ່? ກ່ອນເລີຍກໍໄດ້ນະ. ເກັບຢູ່ຫະ. ເອົາເລີຍ ຕົວນີ້ມັນແຕກ. ແຕກກໍໄດ້ນະ ຫ້ອງລະດຽວນີ້. ເອົາມາ ມາ ເອີ ປະມານນີ້. ສະລອຍ. ໂອ້ ທາງໄອ້ທົງເພິ່ນກໍຍໍຕູ້ຊັກຜ້າລົງມາແລ້ວເນາະ. ໄດ້ບໍ່? ທູດໄປອີກໃຫ້ເຮົາ. ຍຳໃໝ່ ພາເຈົ້າ. ໂອ້ ເອີ ພໍດີ. ໂທ້. ດຽວເບິ່ງອັນນີ້ກ່ອນ. ເບິ່ງຫຍັງໄອ້ທົງ? ຕໍ່ກັບທໍ່ນີ້ນະ. ໂອ້ ຍໍອອກມາໄວ້ນອກເນາະ. ເອົາບລັອກຮອງ. ເຮົາກໍຊື້ຜ້າບັດມານຳເນາະ ເຮົາກໍຄຸມໄວ້. ໂດຍເນາະ ຕອນນີ້ກໍໃຫ້ໝູ່ຕໍ່ໄຟໃຫ້ ກໍອັນນີ້ກໍເຮັດໄດ້ຢູ່ເນາະ. ປັກສຽບກໍມີສາມຮູ. ສາຍປະມານ 3 ແມັດນີ້ແຫຼະ ໜ້າຈະພໍດີລະ. ຮະ? 3 ແມັດວ່າຊັ້ນ 10 ແມັດບໍ? ເທົ່າໃດວະ? 10 ແມັດ. ເອີ ສາຍໄຟ 10 ແມັດ ເຮົາເອົາມາຕໍ່ເອງເຮົາເນາະ. ພໍດີເອົາຕູ້ມາໄວ້ນີ້ເນາະ ຊື້ຜ້າມາປົກ ຄັນວ່າຝົນຕົກມາກໍໄດ້ ແຕ່ທາງນ້ອງທົງກໍຊື້ມາຮຽບຮ້ອຍແລ້ວເນາະ. ຜ້າຂຽວໆ ຊື້ມາປົກອັນເຄື່ອງປັ່ນຜ້າ ເອົາໄວ້ຕູ້ ເອົາໄວ້ຢູ່ຫ້ອງນ້ຳກໍມັນອັນນັ້ນເນາະ ມັນກໍໄກຢູ່ດອກ ແຕ່ວ່າຢ້ານນ້ຳມັນພົ່ງໃສ່. ພໍດີທາງນ້ອງທົງກໍຊື້ສາຍທໍ່ມາໃສ່ອັນນີ້ພ້ອມເນາະ ໃສ່ຕໍ່ກັນໄປແບບນີ້ ແຕ່ວ່າມັນທໍ່ນ້ອຍໂພດ ທາງນ້ອງທົງກໍເບິ່ງຜິດແຫຼະ ແຕ່ກໍດຽວຊິແປງເອົາກໍໄດ້ເນາະ. ເຮົາລົນໄຟເອົາ. ແມ່ນ ລົນໄຟໃຫ້ມັນອັນນັ້ນເຂົ້າກັນກໍໄດ້. ສ່ວນຫຼາຍມັນມີແຕ່ສາມປັກນີ້ແຫຼະ ຖາມເບິ່ງເບິດແລ້ວມີແຕ່ສາມປັກ. ສາຍຍາວຄັກເນາະ ເຖິງ 10 ແມັດພຸ້ນຫາ. ແມ່ເພິ່ນກະເມືອແລ້ວເນາະ ເພິ່ນຟ້າວໄປວຽກແດ່ ແລ້ວກະເດັກນ້ອຍຢູ່ໃນເຮືອນແດ່ສອງຄົນ ເຂົາຢ້ານ. ນ້ອງຢູ່ເຮືອນເນາະ. ແມ່ນ. ຕອນນີ້ກະແດດແຮງຂະໜາດຕອນນີ້ 2 ໂມງ 3 ໂມງຢູ່ເດ້ ປະມານ 2-3 ໂມງນີ້ແຫຼະ. ໂດຍ. ແດດແຮງຂະໜາດຕອນນີ້ ໜ້າຈະແລງໆຈັກໜ່ອຍຈັ່ງໄດ້ອັນນັ້ນ ຈັ່ງໄດ້ເສຍຫຍ້າເນາະ ເພາະວ່າແດດມັນແຮງໂພດ. ໂດຍ. ຕອນນີ້ກະແປງອັນແນວສຽບມັນກ່ອນ. ຈະເອົາຂຶ້ນໄດ້ບໍ່? ສູງແທ້ລະ. ໄດ້ຢູ່ດອກ ຫາແນວງອຍບໍ່? ອ້າຍທອງວ່າມີເພດານຕິ? ບໍ່ ຄິດວ່າໃສ່ໝ່ອງອັນນັ້ນມັນກະຈະມີເພດານນັ້ນແຫຼະ. ເອີ ນີ້ເນາະ. ເນັດຫຼາຍເລີຍ. ແມັດເທົ່າໃດກໍນະ? ແມັດເທົ່າໃດເກາະ? 30 ບໍ? 30 ບໍ່ແມ່ນຕິ? ກັບເລື່ອງເດີ ແມັດ 30 ບໍ່ຮອດນະ. 20 ເທົ່າໃດນີ້ແຫຼະ ຈຳບໍ່ຄ່ອຍໄດ້. ຮ້ອນ ແດດຮ້ອນຄັກຮ້ອນແນ່. ຕອນນີ້ທາງລຸງທົງກະຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ. ດຽວມາພົບມາພໍ້ກັນໃນຄລິບໜ້າເນາະ. ທາງລຸງທົງກະຂອບຄຸນຂອບຄຸນເນາະ ທັງແມ່ FC ເບິດສູ່ຜູ້ສູ່ຄົນ ແລ້ວກະຂອບຄຸນຂອບຄຸນທັງແມ່ເພິ່ນທີ່ໄວ້ໃຈນ້ອງທົງເອົາເງິນມາໃຫ້ທາງແມ່ເນາະ ຊື້ເຂົ້າຊື້ນ້ຳໃຫ້ທາງແມ່ ແລ້ວກະເອົາເງິນໃຫ້ນ້ອງໆເພິ່ນເນາະ. ກະຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ເດີນທາງໄປໃສມາໃສກໍຂໍໃຫ້ປອດໄພ ໃຫ້ຈະເລີນໃນໜ້າທີ່ການງານເນາະ. ໂດຍທາງລຸງທົງກະຂອບຄຸນຂອບຄຸນເນາະ ທາງແມ່ FC ເພິ່ນທີ່ ໂດຍ ເອົາ ທາງລຸງທົງກະຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ. ທາງລຸງທົງວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳແມ່ FC ເບິດສູ່ຜູ້ສູ່ຄົນເນາະ. ທາງລຸງທົງກໍຊິຂໍລາໄປກ່ອນ.